ສະບາຍດີ, ມື້ນີ້ມາພົບກັບພະສີໂຫ ບຸນມີ ສິດປະເສີດ ເຊັ່ນເກົ່າເຊັ່ນເຄີຍເນາະ. ພະສີໂຫຊິພາມາເບິ່ງເສັ້ນທາງບ້ານຮາງແຫ້ງ ເມືອງຄົງເຊໂດນ ແຂວງສາລະວັນ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ, ກົດໄລກົດແຊເນາະ, ກົດຕິດຕາມໃຫ້ເນາະ, ກົດຕິດຕາມໃຫ້ແດ່. ພາມາດູມາຊົມຕາມເສັ້ນທາງບ້ານຮາງແຫ້ງ ເມືອງຄົງເຊໂດນ ແຂວງສາລະວັນ, ເປັນບ້ານນອກບ້ານນາເນາະ, ເປັນບ້ານນອກບ້ານນາ, ບ້ານນອກບ້ານນາ, ບ້ານນອກບ້ານນາ. ພາບບັນຍາກາດຕາມເສັ້ນທາງ. ພາບບັນຍາກາດຕາມເສັ້ນທາງບ້ານນອກບ້ານນາ, ບ້ານຮາງແຫ້ງ ເມືອງຄົງເຊໂດນ ແຂວງສາລະວັນ. ພາມາດູມາຊົມບັນຍາກາດຕາມເສັ້ນທາງ, ຕາມເສັ້ນທາງ, ຕາມເສັ້ນທາງບ້ານຮາງແຫ້ງ ເມືອງຄົງເຊໂດນ ແຂວງສາລະວັນ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ, ກົດໄລກົດແຊເນາະ, ກົດຕິດຕາມໃຫ້ເນາະ, ກົດໄລກົດແຊ ກົດຕິດຕາມໃຫ້ແດ່. ບັນຍາກາດພາທ່ຽວພາຊົມ. ຕາມເສັ້ນທາງ. ຕາມເສັ້ນທາງ. ບັນຍາກາດຕາມເສັ້ນທາງ ຢູ່ທີ່ບ້ານຮາງແຫ້ງ ເມືອງຄົງເຊໂດນ ແຂວງສາລະວັນ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ FC ລາວ ໄທ ແລະ ຕ່າງປະເທດ. ລາວ ໄທ ແລະ ຕ່າງປະເທດ ກົດໄລກົດແຊໃຫ້ແດ່ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ແດ່. ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດເດີ ກົດໄລກົດແຊໃຫ້ ກົດຕິດຕາມແດ່ເນາະ. ພາບບັນຍາກາດຕາມເສັ້ນທາງ ຕອນເຊົ້າຂອງວັນສຸກ ວັນທີ 17 2026. ດຳນາ ພ້ອມແລ້ວບໍ່? ດຳນາ. ບັນຍາກາດຕາມເສັ້ນທາງ. ບັນຍາກາດຕາມເສັ້ນທາງ ຕາມທົ່ງໄຮ່ທົ່ງນາ ແລະ ພາມາດູມາຊົມ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສີປະເສີດເດີ ກົດໄລກົດແຊໃຫ້ແດ່ ກົດຕິດຕາມເນາະ FC ລາວ ໄທ ແລະ ຕ່າງປະເທດ. ພາບບັນຍາກາດຕາມເສັ້ນທາງ ພາມາດູມາຊົມ ພາບບັນຍາກາດຕາມເສັ້ນທາງ. ພາບບັນຍາກາດຕາມເສັ້ນທາງ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສີປະເສີດເດີ ກົດໄລກົດແຊໃຫ້ FC ລາວ ໄທ ແລະ ຕ່າງປະເທດ FC ລາວ ໄທ ແລະ ຕ່າງປະເທດ. ໄລ່ພາມາດູມາຊົມບັນຍາກາດຕາມເສັ້ນທາງ ໄລ່ພາມາດູມາຊົມບັນຍາກາດຕາມເສັ້ນທາງ. ພາມາດູມາຊົມບັນຍາກາດຕາມເສັ້ນທາງ. ມາດູມາຊົມກັນເດີ FC ລາວ ໄທ ແລະ ຕ່າງປະເທດ ມາດູມາຊົມນຳກັນ. ເສັ້ນທາງບ້ານຮາກແຮງ ເມືອງໂຂງສະໂລນ ແຂວງສາລະວັນ. ເສັ້ນທາງບ້ານຮາກແຮງ ເມືອງໂຂງສະໂລນ ແຂວງສາລະວັນ. ເສັ້ນທາງບ້ານຮາກແຮງ ເມືອງໂຂງສະໂລນ ແຂວງສາລະວັນ. ຄລິບນີ້ກໍປາສູ່ກົດໄລໄປກ່ອນ ບາຍບາຍ.